ອາຊີບເຫຼົ່ານີ້ແມ່ນອາຊີບທີ່ທ່ານໃຝ່ຝັນຢາກຈະເປັນຫຼືບໍ່? ນັກຊ່ຽວຊານບັນຊີ, ນັກກວດສອບບັນຊີ, ພະນັກງານທະນາຄານ, ນັກວິເຄາະສິນເຊື່ອ ແລະ ຄວາມສ່ຽງ, ນັກການເງິນ ແລະ ນັກວິເຄາະການລົງທຶນ ແລະ ຍັງມີອີກຫຼາຍໆອາຊີບໃຫ້ທ່ານໄດ້ເລືອກ. ສະຖາບັນການທະນາຄານຂອງພວກເຮົາສາມາດຕອບໂຈດຄວາມຕ້ອງການຂອງທ່ານໄດ້. ປັດຈຸບັນການສຶກສາໄດ້ມີການປ່ຽນແປງໄປເລື້ອຍໆ ຕາມການພັດທະນາຢ່າງກ້າວກະໂດດທາງດ້ານເຕັກໂນໂລຊີ. ທຸກສະຖານການສຶກສາກໍໄດ້ມີການປັບປ່ຽນຮູບແບບການຮຽນການສອນ ເພື່ອໃຫ້ແທດເໝາະກັບການປ່ຽນແປງຂອງຍຸກສະໄໝດັ່ງກ່າວ. ສະນັ້ນ ສະຖາບັນການທະນາຄານຂອງພວກເຮົາຈຶ່ງໄດ້ເປີດການຮຽນການສອນຢູ່ໃນສາມລະດັບ ຄື ລະດັບທີ 1 ລະດັບປະລິນຍາຕີ 4 ປີ, ລະດັບທີ 2 ຕໍ່ເນື່ອງປະລິນຍາຕີ 2 ປີ ແລະ ສາມ ລະດັບປະລິນຍາໂທ 2 ປີ. ໂດຍແຕ່ລະຫຼັກສູດມີລາຍລະອຽດດັ່ງນີ້. ຫຼັກສູດທີ 1 ແມ່ນຫຼັກສູດປະລິນຍາຕີສາຂາການທະນາຄານ. ໂດຍສາຂານີ້ຈະເນັ້ນໃຫ້ຜູ້ຮຽນໄດ້ຮຽນຮູ້ເຖິງວຽກງານຕ່າງໆຂອງທະນາຄານ, ບໍ່ວ່າຈະເປັນການຝາກເງິນ, ການຖອນເງິນ, ການໂອນເງິນ ທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ ຜູ້ຮຽນຍັງຈະໄດ້ຮຽນຮູ້ເຖິງຫຼັກການການວິເຄາະການປ່ອຍກູ້, ການບໍລິຫານໜີ້ສິນຂອງທະນາຄານ, ການວິເຄາະຄວາມສ່ຽງ, ລວມໄປເຖິງການກຳນົດນະໂຍບາຍເງິນຕາແຫ່ງຊາດ ແລະ ອື່ນໆ. ຫຼັກສູດຕໍ່ມາແມ່ນຫຼັກສູດປະລິນຍາຕີສາຂາການເງິນ. ສາຂາການເງິນກຳລັງເປັນທີ່ຕ້ອງການຢ່າງສູງໃນປັດຈຸບັນ, ໂດຍຜູ້ຮຽນຮູ້ສາຂານີ້ຈະໄດ້ຮຽນຮູ້ກ່ຽວກັບຫຼັກການໃນການລົງທຶນ, ການວິເຄາະຊື້ຂາຍເງິນຕາລະຫວ່າງປະເທດ, ການຊື້, ການຂາຍຫຸ້ນໃນຕະຫຼາດຫຼັກຊັບ, ການເກັງກຳໄລຕ່າງໆໃນການລົງທຶນ. ນອກຈາກນັ້ນ, ຜູ້ຮຽນຍັງຈະໄດ້ຮຽນຮູ້ກ່ຽວກັບການວາງແຜນ ແລະ ກົນລະຍຸດຕ່າງໆທາງດ້ານການເງິນ. ຕໍ່ມາແມ່ນຫຼັກສູດປະລິນຍາຕີສາຂາການບັນຊີ, ເປັນຫຼັກສູດໜຶ່ງທີ່ມີຄວາມສຳຄັນ ແລະ ໄດ້ຮັບຄວາມນິຍົມສູງໃນປັດຈຸບັນ, ໂດຍຈະເນັ້ນໃຫ້ຜູ້ຮຽນໄດ້ຮຽນຮູ້ລົງເລິກເຖິງຫຼັກການການບັນທຶກບັນຊີ, ບໍ່ວ່າຈະເປັນບັນຊີວິສາຫະກິດ, ບັນຊີທະນາຄານ, ລວມໄປເຖິງບັນຊີແຫ່ງລັດອີກດ້ວຍ. ນອກຈາກນີ້, ຜູ້ຮຽນຍັງຈະໄດ້ຮຽນຮູ້ເຖິງການສ້າງ ແລະ ລາຍງານເອກະສານທາງການເງິນໃຫ້ຖືກຕ້ອງຕາມມາດຕະຖານຂອງ ສປປ ລາວ ແລະ ສາກົນ. ພ້ອມກັນນັ້ນຍັງຈະໄດ້ສຶກສາກ່ຽວກັບບັນຊີຕົ້ນທຶນ, ບັນຊີບໍລິຫານ ແລະ ການຄິດໄລ່ພາສີອາກອນຕ່າງໆ. ສຳລັບສາຂາທີ 4 ສາຂາການເງິນຈຸລະພາກ. ສະຖາບັນການເງິນຈຸລະພາກ ຫຼື ສະຖາບັນການເງິນຂະໜາດນ້ອຍ ປັດຈຸບັນໄດ້ມີການຂະຫຍາຍຕົວຢ່າງກວ້າງຂວາງໃນ ສປປ ລາວ, ໂດຍມີຈຸດປະສົງເປັນການສະໜອງແຫຼ່ງເງິນທຶນໃຫ້ກັບຫົວໜ່ວຍວິສາຫະກິດທັງຂະໜາດນ້ອຍ, ຂະໜາດກາງ ຫຼື ຈະເປັນ SME. ໂດຍຜູ້ເຂົ້າຮຽນສາຂານີ້ຈະໄດ້ຮຽນຮູ້ກ່ຽວກັບການວິເຄາະຄວາມສ່ຽງທາງດ້ານການເງິນຈຸລະພາກ, ການລົງບັນຊີຮັບຝາກເງິນ. ພ້ອມດຽວກັນນັ້ນ, ຜູ້ທີ່ຮຽນຈະໄດ້ຮຽນຮູ້ກ່ຽວກັບທິດສະດີຕ່າງໆທາງດ້ານການເງິນ. ຫຼັກສູດສຸດທ້າຍແມ່ນຫຼັກສູດປະລິນຍາຕີສາຂາການບັນຊີ ແລະ ກວດສອບ. ໂດຍຫຼັກສູດນີ້ສ້າງຂຶ້ນລະຫວ່າງການຮ່ວມມືກັນຂອງສະຖາບັນການທະນາຄານ ແລະ ສະພາວິຊາຊີບນັກບັນຊີ ແລະ ນັກກວດສອບ. ເປັນຫຼັກສູດທຳອິດ ແລະ ມີແຫ່ງດຽວໃນ ສປປ ລາວ ເພື່ອທີ່ຈະສ້າງນັກຊ່ຽວຊານທາງດ້ານການບັນຊີ ຫຼື CPA. ຫຼັກສູດນີ້ເປັນຫຼັກສູດສາກົນ, ການຮຽນການສອນຈະນຳໃຊ້ເປັນພາສາອັງກິດ. ພາຍຫຼັງສຳເລັດການສຶກສາ, ຜູ້ຮຽນຈະໄດ້ຮັບສອງໃບຢັ້ງຢືນຈາກສອງພາກສ່ວນຄື ໜຶ່ງ ປະກາສະນີຍະບັດປະລິນຍາຕີສາຂາການບັນຊີ ແລະ ການກວດສອບຈາກສະຖາບັນການທະນາຄານ ແລະ ສອງ ໃບຢັ້ງຢືນການຈົບເກົ້າວິຊາພື້ນຖານ ຫຼື 9F ຂອງຫຼັກສູດວິຊາຊີບນັກຊ່ຽວຊານບັນຊີ CPA ຈາກສະພາວິຊາຊີບນັກບັນຊີ ແລະ ນັກກວດສອບ. ໂດຍຫຼັກສູດນີ້ຈະເນັ້ນໃຫ້ຜູ້ຮຽນໄດ້ຮຽນຮູ້ລົງເລິກກ່ຽວກັບການເປັນນັກຊ່ຽວຊານທາງດ້ານການບັນຊີ, ເຕັກນິກການບັນທຶກບັນຊີວິສາຫະກິດ ແລະ ບັນຊີທະນາຄານ, ເຕັກນິກການກວດສອບພາຍນອກ ແລະ ການກວດສອບພາຍໃນ, ລວມໄປເຖິງຮຽນຮູ້ມາດຕະຖານການກວດສອບຂອງສາກົນ ແລະ ການສ້າງເອກະສານລາຍງານທາງການເງິນໃຫ້ຖືກຕ້ອງສອດຄ່ອງໄປຕາມມາດຕະຖານຂອງ IFRS ແລະ IAS ອີກດ້ວຍ. ນອກຈາກຫຼັກສູດປະລິນຍາຕີ 4 ປີແລ້ວ, ສະຖາບັນທະນາຄານຂອງພວກເຮົາກໍຍັງມີລະດັບຕໍ່ເນື່ອງປະລິນຍາຕີ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃຫ້ກັບຜູ້ທີ່ຈົບຊັ້ນສູງ ຫຼື ອະນຸປະລິນຍາ, ໂດຍຈະມີໄລຍະເວລາໃນການສຶກສາຢູ່ 2 ປີ ແລະ ມີສີ່ສາຂາໃຫ້ເລືອກຮຽນ ກໍຄື ສາຂາການທະນາຄານ, ສາຂາການເງິນ, ສາຂາການບັນຊີ ແລະ ສາຂາການເງິນຈຸລະພາກ. ພ້ອມດຽວກັນນັ້ນ, ໃນປີ 2022 ສະຖາບັນການທະນາຄານຂອງພວກເຮົາກໍໄດ້ຮັບອະນຸມັດເປີດຫຼັກສູດການຮຽນການສອນໃນລະດັບປະລິນຍາໂທ ສາຂາການເງິນການທະນາຄານ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງພະນັກງານລັດຖະກອນໃນຂົງເຂດວຽກງານການເງິນການທະນາຄານ ເພື່ອທີ່ຈະສ້າງບຸກຄະລາກອນໃຫ້ມີທັກສະ ແລະ ມີຄວາມຮູ້ທີ່ເລິກເຊິ່ງ ໃຫ້ກາຍເປັນນັກວິຊາການທີ່ມີຄວາມເຂັ້ມແຂງ, ສາມາດຊີ້ນຳນຳພາອົງກອນໄປສູ່ເປົ້າໝາຍທີ່ວາງໄວ້. ຍັງບໍ່ໝົດພຽງເທົ່ານີ້, ທາງສະຖາບັນທະນາຄານຂອງພວກເຮົາຍັງມີການສົ່ງເສີມຄວາມສາມາດອີກຫຼາຍດ້ານ, ໄດ້ແກ່ ຫວັງວ່າສະຖາບັນການທະນາຄານຂອງພວກເຮົາຈະເປັນໜຶ່ງໃນທາງເລືອກຂອງທ່ານ. ແລ້ວພົບກັນທີ່ສະຖາບັນການທະນາຄານ.